ປາຫຼິ້ນໄຟເນາະ ໂຕນີ້ເນາະ. ນີ້ ໄດ້ອີກແລ້ວໂຕໜຶ່ງເນາະ ປາຫຼິ້ນໄຟ. ອີກແລ້ວເນາະ ໄດ້ມາອີກແລ້ວເນາະ. ເບິ່ງລຸ້ນນຳກັນວ່າຊິເປັນປາຫຍັງເນາະ. ໂອ້ ປາສະກາງເນາະ ໂຕນີ້ເນາະ ໂຕທີສາມນີ້ເນາະ ວ່າໂຕໃຫຍ່ສົມ. ສະບາຍດີເນາະ ກັບຂ້ອຍນ້ອຍບ້ານໆ ເຊິ່ງວ່າມື້ນີ້ກໍໄດ້ມາຕຶກເບັດຢູ່ທີ່ນ້ຳຊານຄືເກົ່າເນາະ ແຕ່ວ່າມື້ນີ້ບໍ່ໄດ້ໄປບ່ອນໄປມື້ນັ້ນແລ້ວເນາະ. ມື້ນີ້ມາຕຶກຢູ່ແຖວທ້າຍໆນ້ຳຊານ ແຖວໆ ມໍ່ໆ ບ່ອນມັນຊິໄຫຼລົງໄປຫາອ່າງເຂື່ອນນ້ຳງື່ມ 1 ພຸ້ນເນາະ. ເບິ່ງວ່າຊິໄດ້ຫຼືບໍ່ໄດ້ກະຖ້າເບິ່ງນຳກັນເນາະ. ເບັດກະຄັນເກົ່ານີ້ແຫຼະເນາະ ເຫຍື່ອກະເຫຍື່ອເກົ່າ ຂີ້ກະເດືອນຄືເກົ່າເນາະ. ຈັ່ງໃດຖ້າເບິ່ງຄລິບນີ້ແລ້ວກະຢ່າລືມກົດໄລ ກົດຕິດຕາມ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໆໄປເດີ້. ໄປເບິ່ງກັນເລີຍວ່າຊິໄດ້ປາຫຼືບໍ່ໄດ້ເນາະມື້ນີ້ ໄປລຸ້ນນຳກັນ. ນ້ຳໄຫຼແຮງເນາະ ຂົວຂອງເຮົາຖືກນ້ຳພັດເຂົ້າມາພີ້ແລ້ວເນາະ ເມື່ອກີ້ດຶກໄປເຄິ່ງກາງພຸ້ນ ເກາະບໍ່ວະ. ເບັດຂອງເຮົາເກາະຊະແລ້ວເນາະ ຕຶກໄປບາດດຽວ. ເຮົາຊິເອົາໄວ້ນີ້ແຫຼະເນາະ. ມັນຮ້ອນເນາະ ຂໍອະນຸຍາດໃສ່ໝວກ. ມື້ນີ້ກະມາກັບອ້າຍເຂີຍເນາະ ອ້າຍເຂີຍຕຶກຢູ່ເທິງພຸ້ນເນາະ ແລ້ວຂ້ອຍລົງມາຕຶກຢູ່ລຸ່ມນີ້. ບໍ່ໄດ້ເນາະ ນ້ຳແຮງໂພດ ເຮົາຊິຍ້າຍໝ່ອງ. ນີ້ເນາະ ຄືສະພາບໝາຍມື້ນີ້ ລົງເບັດໄປແລ້ວເນາະ ບໍ່ຮູ້ວ່າຊິໄດ້ຫຼືບໍ່ ບໍ່ເຫັນປາຕອດເລີຍເນາະ ວ່າງຽບໆເນາະ. ສະພາບໝາຍງາມໆເນາະມື້ນີ້. ທົ່ວໄປເນາະ. ໂອ້ ເມື່ອກີ້ນະ ດຶງບັກແຮງໆ ເບິ່ງເຫຍື່ອກ່ອນວ່າມັນບໍ່ໄດ້ຊິເນາະ ເມື່ອກີ້ເນາະ ເສຍດາຍ ເສຍດາຍ. ບໍ່ໄດ້ຊ້ຳ. ຕິດແລ້ວເນາະ ຕິດແລ້ວເນາະ ມາແລ້ວ ໂຕຕິດມາແລ້ວ ໄປແລ້ວເນາະ ທີ່ລໍຄອຍມາດົນເນາະ ມາແລ້ວ ໜ້າຈະເປັນໂຕໃຫຍ່ເນາະ. ນີ້ ມາແລ້ວເນາະ ໂຕແລກແຫກໝານ ລໍຄອຍມາດົນ ສຸດທ້າຍກໍມາແລ້ວເນາະ. ຫົວເປັນປາຫຍັງເນາະ ປາຂີ້ລາມບໍ່ເນາະ ເກາະປາກມາເລີຍພີ່ນ້ອງ. ນີ້ນີ້ ນີ້ນີ້ນີ້ ເກັບໄວ້ກ່ອນເນາະ ປານີ້ເນາະ. ບໍ່ໄດ້ເນາະ. ຕົວນີ້ກໍບໍ່ໄດ້ອີກແລ້ວເນາະ. ມາອີກແລ້ວເນາະ ມາອີກແລ້ວເນາະ ໂຕໜຶ່ງ. ເອີຍ ໂຕນີ້ກໍໜ້າຈະສ່ຳກັບໂຕເມື່ອກີ້ເນາະ. ມາອີກແລ້ວ ມາອີກແລ້ວ ປາເລ່ນໄຟເນາະ ໂຕນີ້ເນາະ. ນີ້ເນາະ ນີ້ເນາະ ນີ້ ໄດ້ອີກແລ້ວໂຕໜຶ່ງເນາະ ປາເລ່ນໄຟ ໄຊງາມໆເລີຍເນາະ ໂຕນີ້ເນາະ. ໄດ້ຢູ່ຫວາ ອ້າຍກອນ? ຮະ? ຊື້ມາສິດຢູ່ພີ້ແມະ ກໍໄດ້ຢູ່ກໍ. ນີ້ເນາະ ປາຂອງເຮົາສອງໂຕເນາະ. ສອງໂຕ ທີ່ລາມປາເລັນໄປ. ປິດແລ້ວມັນຄ່ອຍກິນ. ຕອນດີຕອນແຮງຢູ່ ຄືວ່າມັນຍຶດ ແຕ່ວ່າມັນເບັດອັນນັ້ນນະ ເອົາເບັດເກົ່າມາໃສ່ ບໍ່ຕິດ. ອີກແລ້ວເນາະ ໄດ້ມາອີກແລ້ວເນາະ. ເບິ່ງລຸ້ນນຳກັນວ່າຊິເປັນປາຫຍັງເນາະ. ມາແລ້ວ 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 ມາແລ້ວ. ໂອ້ ປາສະກາງເນາະ ໂຕນີ້ເນາະ ໂຕທີສາມນີ້ເນາະ. ວ່າໂຕໃຫຍ່ສົມຄວນເນາະ. ດຽວເກັບປາກ່ອນ ດຽວມັນຊິຫຼຸດ. ນີ້ເນາະ ນີ້ ລຸ້ນຝ່າມືນີ້ເນາະ ໂຕທີສາມຂອງເຮົາ ປາສະກາງ. ມາອີກແລ້ວເນາະ ມາອີກແລ້ວໂຕໜຶ່ງເນາະ. ໂອ້ ປາຫຍັງອີກເນາະ ມາອີກແລ້ວ ໂຕທີສີ່ຂອງເຮົາ. ມາເບິ່ງກັນ ມາເບິ່ງກັນເນາະທ່ານຜູ້ຊົມ. ເບິ່ງ ເບິ່ງກັນ ມາແລ້ວ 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 ມາແລ້ວ. ໂອ້ ປາປາກເນາະໂຕນີ້ເນາະ ປາປາກໄຊງາມໆໂຕນີ້ເນາະ. ນີ້ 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 ນີ້. ນີ້ເນາະ ປາປາກໄຊງາມໆເນາະ. ຈັບຫົວບໍ່ເຫັນຫາງ ຈັບຫາງບໍ່ເຫັນຫົວເລີຍເນາະ ປານີ້ເນາະ ຄວາມໃຫຍ່. ນີ້ເນາະ ໂຕທີສີ່ ດຽວເກັບປາກ່ອນເດີ. ນີ້ໂຕທີສີ່ ຕອນສວຍໆແລ້ວເນາະ. ໄປ. ປາກໍຄືວ່າເລີ່ມມິດແລ້ວເນາະ ບໍ່ກິນແລ້ວເນາະ. ຄັນເບັດກໍວາງໄວ້ນີ້ ບໍ່ເຫັນປາຕອດເປັນຊົ່ວໂມງແລ້ວເນາະ. ນີ້ໄປເບິ່ງປາເຮົາເນາະ ທີ່ເຮົາໄດ້ເມື່ອກີ້ນີ້ເນາະ. ນີ້ເນາະ ສີ່ໂຕນີ້ເນາະ ໄດ້ເມື່ອກີ້ນີ້. ນີ້ເນາະ ເຄີຍກໍຢູ່ຫັ້ນ ກະສະພາບໝາຍຂົວ ທຳມະຊາດງາມໆ. ດຽວເບິ່ງຈັກໜ້ອຍ ຖ້າໄດ້ຊິຖ່າຍໃຫ້ເບິ່ງອີກເນາະ. ຕອນນີ້ຮູ້ສຶກວ່າປານີ້ຢາກມິດແລ້ວ ມັນບໍ່ກິນເຫຍື່ອແລ້ວເນາະ. ຕອດແລ້ວ ຕອດແລ້ວ ເອົາປາກ່ອນເດີ. ໄດ້ມາແລ້ວເນາະ ເມື່ອກີ້ຕອນຖ່າຍບໍ່ໄດ້ຖ່າຍໃຫ້ເນາະ ບໍ່ມີໃຜຖ່າຍໃຫ້ ກໍເລີຍບໍ່ໄດ້ຖ່າຍເນາະ. ປາປາກເນາະ ໂຕນີ້ກໍໄດ້ ໂຕທີຫ້າເນາະ. ນີ້ໄດ້ມາແລ້ວ ປາປາກໂຕທີຫ້າ. ດຽວຂໍເກັບປາກ່ອນເນາະ. ເນາະ ເມື່ອກີ້ກໍໄດ້ມ້ຽນປາເປັນທີ່ຮຽບຮ້ອຍແລ້ວເນາະ. ນີ້ເນາະ ປາມ້ຽນໄວ້ ນີ້ເນາະ. ກີ້ມັນກິນແບບບໍ່ໄດ້ຕັ້ງໂຕ ກຳລັງຖ່າຍແລ້ວກິນເລີຍເນາະ. ຕອນນີ້ຄືຮູ້ສຶກວ່າມັນກຳລັງເລີ່ມຕອດອີກແລ້ວເນາະ. ເອົາລະເນາະ ຕອນນີ້ຕຶກຢູ່ນີ້ບໍ່ໄດ້ແລ້ວເນາະ ກໍຊິໄດ້ຍ້າຍບ່ອນລົງໄປພຸ້ນເນາະ ລົງໄປລຸ່ມພຸ້ນໜ້ອຍໜຶ່ງ ວ່າຢູ່ນີ້ມັນຕຶກດົນແລ້ວກໍບໍ່ຕອດເນາະ ຊິໄດ້ຍ້າຍລົງໄປລຸ່ມແລ້ວເນາະ. ເອົາປາກ່ອນ. ນ້ຳເຊິ່ງ ມາຮອດເຮືອນແລ້ວເນາະ ມາເບິ່ງຜົນງານມື້ນີ້ກັນເນາະ ວ່າຊິເປັນຈັ່ງໃດ ຫຼາຍຫຼືໜ້ອຍເນາະ. ປາກໍຍັງບໍ່ຕາຍ ຖອກໃຫ້ເບິ່ງເລີຍເນາະ. ນີ້ເນາະ ຜົນງານມື້ນີ້ ໃສ່ງາມໆເລີຍເນາະ. ໜຶ່ງ ສອງ ສອງແລ້ວ ສາມ ສີ່ໂຕ ໂຕນ້ອຍໆເນາະ ຫ້າ ໂຕນີ້ປາລັກນ້ຳເນາະ ຫົກ ເຈັດໂຕ ໂຕນີ້ໂຕໃຫຍ່ເນາະ ແປດ ໂຕນີ້ໂຕທຳອິດ ໂຕແລກແຮງມາກເນາະ. ໂຕນີ້ຍັງແຮງຢູ່ ຈັບບໍ່ໄດ້. ນີ້ ຖືວ່າຜ່ານຢູ່ເນາະ ມື້ນີ້ເນາະ ໄດ້ເກົ້າໂຕເນາະ ດວງດີສຸດເນາະ ພໍດີມາຮອດເຮືອນ ພໍດີຝົນຕົກເນາະ. ເກືອບຝົນຫ້ຳຫົວແລ້ວ. ດຽວເອົາປາໄວ້ກ່ອນເດີ. ແລະ ຄລິບນີ້ກະຂອບໃຈທີ່ເຂົ້າມາຮັບຊົມເນາະ. ເຈີກັນໃໝ່ຄລິບໜ້າ.